ອ້າວ ພໍ່ແມ່ພີ່ນ້ອງ ຜູ້ໃດເຫັນຄລິບນີ້ກໍຝາກໄລ ຝາກແຊ ຝາກຕິດຕາມ ເປັນສະພານບຸນໃຫ້ແດ່ ພໍ່ແມ່ພີ່ນ້ອງ. ຕອນນີ້ຫຼານນ້ອຍເພິ່ນກໍໄດ້ດິນລຽບຮ້ອຍແລ້ວ ກໍມີຜູ້ຫຼັກຜູ້ໃຫຍ່ໃຈດີຊື້ດິນດອນຕອນຫຍ້າໃຫ້ເພິ່ນ ພໍ່ແມ່ພີ່ນ້ອງ. ໂອ້ ເສົານີ້ກໍໄປຫາເປັດ ແລ້ວກໍໄປຫາຮົ້ວພຸ້ນ ຮົ້ວພຸ້ນ ໄປຮອດພຸ້ນ ພໍ່ແມ່ພີ່ນ້ອງ ມຸມພຸ້ນ ແລ້ວກໍເລາະມາພີ້ອີກ ຮອດເສົາໂຕນີ້ ພໍ່ແມ່ພີ່ນ້ອງ. ແລ້ວກໍມາພີ້ ມາພີ້ ແລ້ວກໍມາເສົານີ້. ຕອນນີ້ກໍຖືວ່າໄດ້ດິນດອນຕອນຫຍ້າແລ້ວ ພໍ່ແມ່ພີ່ນ້ອງ. ອັນນີ້ກໍຂອບມົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງ ແມ່ເພັດທີ່ຢູ່ຕ່າງປະເທດ ໄດ້ຊື້ດິນໃຫ້ນ້ອງເພິ່ນນະ ພໍ່ແມ່ພີ່ນ້ອງ ເພື່ອຈະປຸກເຮືອນ. ຖ້າຜູ້ໃດຢາກຮ່ວມຊື້ອຸປະກອນການເຮັດເຮືອນເພິ່ນ ກໍສາມາດຕິດຕໍ່ມາໄດ້ເດີ ພໍ່ແມ່ພີ່ນ້ອງ ເພື່ອເປັນສະພານບຸນໃຫ້ນ້ອງເພິ່ນ. ມື້ນີ້ສ່ຳນີ້ແຫຼະ ຂອບມົກຂອບໃຈ ຂອບພະຄຸນຫຼາຍໆ.